ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ການມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງເຊກອງ ແລະ ຮັກສາການແທນເລຂາຄະນະບໍລິຫານງານພັກແຂວງ ຮັກສາການແທນເຈົ້າແຂວງເຊກອງ. ພິທີມອບຮັບໄດ້ຈັດຂຶ້ນໃນຕອນເຊົ້າວັນທີ 1 ກໍລະກົດ 2025 ທີ່ແຂວງເຊກອງ ໂດຍການເຂົ້າຮ່ວມຂອງສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ມີບັນດາສະຫາຍຄະນະພັກ, ຄະນະນຳແຂວງ, ເມືອງ, ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ສະຫາຍ ເຫຼັກໄຫຼ ສີວິໄລ ເລຂາພັກແຂວງ ເຈົ້າແຂວງເຊກອງ ໄດ້ຂຶ້ນຜ່ານບົດສະຫຼຸບການຊີ້ນຳນຳພາໄລຍະທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານໃນການປະຕິບັດໜ້າທີ່ການເມືອງອັນໜັກໜ່ວງ ແລະ ມີກຽດສະຫງ່າທີ່ພັກ, ລັດ ແລະ ປະຊາຊົນຊາວແຂວງເຊກອງມອບໝາຍນັ້ນ, ໂດຍສະເພາະນັບແຕ່ເປັນເລຂາພັກແຂວງ ເຈົ້າແຂວງ ໃນວັນທີ 18 ສິງຫາ 2020 ກໍຄືແຕ່ວັນທີ 29 ກໍລະກົດ 2020 ຫຼັງກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ ແລະ ຫຼັງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເດືອນມັງກອນ ປີ 2021 ເປັນຕົ້ນມາ. ຈາກນັ້ນ ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ອ່ານມະຕິຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍແຕ່ງຕັ້ງພະນັກງານຂັ້ນສູງໄປຮັບໜ້າທີ່ໃໝ່, ມະຕິຕົກລົງວ່າດ້ວຍການແຕ່ງຕັ້ງຮັກສາການແທນເລຂາຄະນະບໍລິຫານງານພັກແຂວງ, ດຳລັດວ່າດ້ວຍການແຕ່ງຕັ້ງຮັກສາການແທນເຈົ້າແຂວງເຊກອງ. ກົມການເມືອງສູນກາງພັກໄດ້ຕົກລົງຍົກຍ້າຍສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງເຊກອງ ໄປຮັບໜ້າທີ່ໃໝ່ຢູ່ກະຊວງໂຍທາທິການ ແລະ ຂົນສົ່ງ ແລະ ຕົກລົງແຕ່ງຕັ້ງສະຫາຍ ບຸນຫຼາຍ ບຸດທິ ເປັນຮັກສາການແທນເລຂາພັກແຂວງ, ຮັກສາການແທນເຈົ້າແຂວງເຊກອງ. ໂອກາດນີ້ ສະຫາຍ ສອນໄຊ ສີພັນດອນ ໄດ້ມີຄຳເຫັນໂອ້ລົມ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອັນພົ້ນເດັ່ນໃນການຊີ້ນຳນຳພາວຽກງານຂອງສະຫາຍເລຂາພັກແຂວງ ເຈົ້າແຂວງເຊກອງ ໃນໄລຍະຜ່ານມາ ດ້ວຍຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ແລະ ເພື່ອເປັນການສັບປ່ຽນໜ້າທີ່ຄວາມຮັບຜິດຊອບຂອງພະນັກງານການນຳຂັ້ນສູງ ແລະ ຮຽກຮ້ອງມາຍັງບັນດາສະຫາຍການນຳ, ສະມາຊິກພັກ ແລະ ພະນັກງານພາຍໃນແຂວງ ໃຫ້ເຂົ້າໃຈຢ່າງເລິກເຊິ່ງວ່າການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງຂັ້ນແຂວງຄັ້ງນີ້ ແມ່ນຄວາມຈຳເປັນຂອງໜ້າທີ່ວຽກງານ, ແນໃສ່ປັບປຸງການຈັດຕັ້ງ ແລະ ບຸກຄະລາກອນໃນແຕ່ລະໄລຍະ ໃຫ້ເຂັ້ມແຂງ, ໜັກແໜ້ນ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ, ການຊັບຊ້ອນຈັດວາງພະນັກງານທຸກປະເພດ, ໂດຍສະເພາະພະນັກງານນຳພາຄຸ້ມຄອງແຕ່ລະຂັ້ນ, ທັງແມ່ນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຢູ່ແຕ່ລະບ່ອນ, ພ້ອມທັງແມ່ນການປະຕິບັດລະບຽບການສັບປ່ຽນໝູນວຽນໜ້າທີ່ວຽກງານຂອງພະນັກງານການນຳໃນລະບົບການຈັດຕັ້ງຂອງພັກ, ລັດ ເຄີຍປະຕິບັດຜ່ານມາ, ຖືເປັນວຽກງານປົກກະຕິ ແລະ ແມ່ນຫຼັກການອັນໜຶ່ງຂອງພັກເຮົາໃນວຽກງານພະນັກງານ ກໍຄືຫຼັກການມີຂຶ້ນ, ມີລົງ, ມີເຂົ້າ, ມີອອກ ເພື່ອປັບປຸງໃຫ້ດີຂຶ້ນໄປເລື້ອຍໆ, ທັງເປັນການຍົກລະດັບພະນັກງານການນຳຄຸ້ມຄອງໃຫ້ມີຄວາມຮູ້, ຄວາມສາມາດນຳພາຮອບດ້ານ. ພ້ອມນີ້ຍັງໄດ້ໃຫ້ທິດຊີ້ນຳແກ່ບັນດາສະຫາຍ ຈົ່ງສືບຕໍ່ປົກປັກຮັກສາຄວາມສາມັກຄີພາຍໃນພັກ, ຄະນະປະຈຳພັກແຂວງໃຫ້ມີຄວາມໜັກແໜ້ນ, ມີຄວາມເປັນເອກະພາບສູງ, ສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການນຳພາເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ສືບຕໍ່ເພີ່ມທະວີສ້າງຄວາມເຂັ້ມແຂງໃນລະບົບການເມືອງ ແຕ່ຂັ້ນແຂວງລົງຮອດຮາກຖານ, ໂດຍຖືເອົາການປັບປຸງກໍ່ສ້າງພັກເປັນໃຈກາງ, ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ໃຫ້ມີຄຸນນະພາບ, ສ້າງການຫັນປ່ຽນໃໝ່ຢ່າງແຂງແຮງເລິກເຊິ່ງ, ເພີ່ມກຳລັງແຮງນຳພາເຮັດຕົວຈິງຢູ່ຂັ້ນຮາກຖານ, ປັບປຸງກົນໄກ, ລະບອບ, ລະບຽບ, ແບບແຜນນຳພາວິທີເຮັດວຽກ, ສືບຕໍ່ຊີ້ນຳການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກໃຫ້ເລິກເຊິ່ງ. ວັນທີ 30 ມິຖຸນາ ຢູ່ທີ່ຫ້ອງວ່າການສູນກາງພັກ ໄດ້ເຊື່ອມຊຶມມະຕິ 10 ສະໄໝທີ 11 ຂອງສູນກາງພັກ ແລະ ເອກະສານສຳຄັນຂອງພັກຂອງຊາດຈຳນວນໜຶ່ງ. ຫ້ອງວ່າການສູນກາງພັກໄດ້ເຊື່ອມຊຶມມະຕິ 10 ສະໄໝທີ 11 ຂອງສູນກາງພັກ ແລະ ເອກະສານວັນສຳຄັນຂອງພັກຂອງຊາດຈຳນວນໜຶ່ງ ໂດຍການເຜີຍແຜ່ຂອງສະຫາຍ ເພັດ ພົມພິພັກ ຫົວໜ້າຫ້ອງວ່າການສູນກາງພັກ, ມີຄະນະພັກ, ຄະນະນຳ, ພະນັກງານລັດຖະກອນເຂົ້າຮ່ວມ. ສະຫາຍຫົວໜ້າຫ້ອງວ່າການສູນກາງພັກກ່າວວ່າ ການເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 10 ສະໄໝທີ 11 ແມ່ນມີຄວາມສຳຄັນຫຼາຍ ເພື່ອເປັນການສະຫຼຸບຕີລາຄາກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳເດືອນ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຕິດພັນກັບສອງວາລະແຫ່ງຊາດ. ກອງປະຊຸມໄດ້ຕີລາຄາຢ່າງພາວະວິໄສຕໍ່ກັບບັນດາຜົນສຳເລັດພື້ນຖານໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳ 6 ເດືອນຕົ້ນປີ 2025 ເຊິ່ງເຫັນວ່າລັດຖະບານ ແລະ ອົງການປົກຄອງທ້ອງຖິ່ນທຸກຂັ້ນ ໄດ້ມີຄວາມພະຍາຍາມສູງໃນການແກ້ໄຂບັນຫາເຄັ່ງຮ້ອນໃຫ້ຜ່ອນຄາຍລົງ, ເຮັດໃຫ້ປະເທດເຮົາສາມາດຜ່ານຜ່າ ແລະ ແກ້ໄຂບັນຫາໄດ້ໂດຍພື້ນຖານ. ການພັດທະນາເສດຖະກິດສັງຄົມຍັງຮັກສາໄດ້ຈັງຫວະການຂະຫຍາຍຕົວຕໍ່ເນື່ອງ, ເປັນຕົ້ນການຜະລິດສິນຄ້າ, ການຈັດເກັບລາຍຮັບງົບປະມານ ປະຕິບັດໄດ້ຕາມຄາດໝາຍ, ຍັງຮັກສາໄດ້ຄວາມສະຖຽນລະພາບທາງດ້ານການເມືອງ ແລະ ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ ແລະ ໃນວັນດຽວກັນ ໄດ້ຈັດພິທີປະກາດການແຕ່ງຕັ້ງຕຳແໜ່ງບໍລິຫານພາຍໃນຫ້ອງວ່າການສູນກາງພັກ, ສະຫາຍ ຄຳພອນ ສຸວັນນະແສງ ຫົວໜ້າກົມຈັດຕັ້ງພະນັກງານຫ້ອງວ່າການສູນກາງພັກ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກວ່າດ້ວຍການແຕ່ງຕັ້ງຕຳແໜ່ງບໍລິຫານ ໂດຍແຕ່ງຕັ້ງສະຫາຍ ບຸນທັນ ກຸສົນສະໜອງ ເປັນຫົວໜ້າກົມຄວບຄຸມຕຳແໜ່ງ, ເປັນເລຂານຸການປະຈຳສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ແຕ່ງຕັ້ງສະຫາຍ ພູນໄຊ ພົມມີໄຊ ເປັນຫົວໜ້າກົມຄວບຕຳແໜ່ງເປັນເລຂານຸການປະຈຳສະຫາຍຜູ້ປະຈຳການຄະນະເລຂາທິການສູນກາງພັກ, ໂດຍແມ່ນສະຫາຍຫົວໜ້າຫ້ອງວ່າການສູນກາງພັກເປັນຜູ້ມອບຂໍ້ຕົກລົງໃຫ້ແກ່ສອງສະຫາຍ. ໂອກາດດັ່ງກ່າວ, ສະຫາຍຫົວໜ້າຫ້ອງວ່າການສູນກາງພັກໄດ້ມີຄຳເຫັນວ່າ ການແຕ່ງຕັ້ງຕຳແໜ່ງບໍລິຫານຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ, ຖືເປັນເລື່ອງປົກກະຕິຂອງການຈັດຕັ້ງຂອງພັກລັດ ເພື່ອແນໃສ່ປັບປຸງບຸກຄະລາກອນໃຫ້ສອດຄ່ອງ, ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງວຽກງານໃນແຕ່ລະໄລຍະ ແລະ ຮັບປະກັນໃນການຈັດຕັ້ງປະຕິບັດໜ້າທີ່ວຽກງານຕາມການມອບໝາຍໃຫ້ສຳເລັດ. ສຳລັບບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງໃນຄັ້ງນີ້ ກໍລ້ວນແລ້ວແຕ່ເປັນຜູ້ທີ່ມີຄວາມຮູ້, ຄວາມສາມາດ, ໄດ້ຜ່ານການທົດສອບໃນຂະບວນການຈັດຕັ້ງປະຕິບັດທີ່ວຽກງານຕົວຈິງ, ໄດ້ຜ່ານການທາບທາມ, ຄັດເລືອກຕາມຂັ້ນຕອນ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກຂັ້ນເທິງ, ກໍຄືຄວາມເປັນເອກະພາບໃນຄະນະປະຈຳພັກ ພາຍໃນຫ້ອງວ່າການສູນກາງພັກ. ພາຍຫຼັງບັນດາສະຫາຍສະມາຊິກພັກ, ພະນັກງານໄດ້ເຊື່ອມຊຶມມະຕິຄັ້ງນີ້ ແລະ ບັນດາສະຫາຍທີ່ໄດ້ຮັບຕຳແໜ່ງໃໝ່, ສະຫາຍ ເພດ ພົມພິພັກ ໄດ້ມີບາງຄຳເຫັນ ເພື່ອໃຫ້ບັນດາສະຫາຍເອົາໃຈໃສ່ຕື່ມບາງຈຸດ ຄື ໃຫ້ບັນດາສະຫາຍສະມາຊິກພັກ, ພະນັກງານ, ລັດຖະກອນ ພາຍໃນຫ້ອງວ່າການສູນກາງພັກ ຈົ່ງພ້ອມກັນເຊື່ອມຊຶມ, ກຳແໜ້ນເນື້ອໃນມະຕິ 10 ຂອງສູນກາງພັກຄັ້ງນີ້ໃຫ້ລະອຽດເລິກເຊິ່ງ, ເພີ່ມທະວີຄວາມສາມັກຄີໃຫ້ເປັນປຶກແຜ່ນ, ພ້ອມກັນເຊີດຊູຄວາມເປັນເຈົ້າການ, ບຸກບືນ, ສູ້ຊົນໃນການຈັດຕັ້ງປະຕິບັດບັນດາໜ້າວຽກ ທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກວາງອອກໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ສຳລັບຜູ້ທີ່ໄດ້ຮັບຕຳແໜ່ງໃໝ່ ຕ້ອງເອົາໃຈໃສ່ຍົກສູງລະດັບຄວາມຮູ້ຄວາມສາມາດດ້ານວຽກງານຂອງຕົນຢູ່ສະເໝີ ເພື່ອຮັບປະກັນໃນການເປັນເສນາທິການຮອບດ້ານໃນການປະຕິບັດລະບອບ ແລະ ແບບແຜນເຮັດວຽກ ໃຫ້ການນຳຂັ້ນສູງໃນແຕ່ລະໄລຍະມີຜົນສຳເລັດຕາມຄາດໝາຍ, ສົມທົບກັບພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າ, ກຳແໜ້ນແນວທາງນະໂຍບາຍ, ມະຕິ, ຄຳສັ່ງຂອງພັກ, ລັດ ເພື່ອເຮັດໃຫ້ການສັງລວມຮ່າງເນື້ອໃນບົດຄຳເຫັນ, ບົດໂອ້ລົມ, ບົດສຸນທອນພົດ ແລະ ອື່ນໆ ມີເນື້ອໃນຄົບຖ້ວນ ແລະ ປະສານສົມທົບພາກສ່ວນທີ່ກ່ຽວຂ້ອງ ເພື່ອຕິດຕາມ ແລະ ອຳນວຍຄວາມສະດວກໃນການເຄື່ອນໄຫວວຽກງານ. ໄດ້ມີກອງປະຊຸມໃຫຍ່ຄະນະພັກຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນຄັ້ງທີ 5 ໄດ້ຜ່ານລາຍງານການເມືອງຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ທີ່ຜ່ານມາແຕ່ປີ 2020 ຫາ 2024 ຂອງຄະນະພັກຮາກຖານ. ກອງປະຊຸມໃຫຍ່ຄະນະພັກຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນຄັ້ງທີ 5 ໂດຍການເປັນປະທານຂອງສະຫາຍ ສົມພອນ ສອນດາລາ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາສະຫາຍສະມາຊິກພັກ 199 ສະຫາຍ, ຍິງ 90 ສະຫາຍ, ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 293 ສະຫາຍ, ຍິງ 135 ສະຫາຍ, ທົ່ວຮາກຖານພັກ, ພະແນກສຶກສາທິການ ແລະ ກິລາເຂົ້າຮ່ວມ. ສະຫາຍ ສົມພອນ ສອນດາລາ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ກ່າວເປີດກອງປະຊຸມ ພ້ອມທັງຜ່ານລາຍງານການເມືອງ ຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ທີ່ຜ່ານມາ ແຕ່ 2020 ຫາ 2024 ໃຫ້ຮູ້ວ່າ ຄະນະພັກຮາກຖານພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແມ່ນຄະນະພັກຮາກຖານໜຶ່ງທີ່ຂຶ້ນກັບການນຳພາໂດຍກົງຈາກອົງຄະນະພັກນະຄອນຫຼວງວຽງຈັນ ແລະ ດ້ານວິຊາສະເພາະຈາກກະຊວງສຶກສາທິການ ແລະ ກິລາ, ມີພາລະບົດບາດເປັນເສນາທິການດ້ານການພັດທະນາການສຶກສາ, ວິທະຍາສາດ ແລະ ກິລາ ທົ່ວນະຄອນຫຼວງວຽງຈັນ, ປະກອບມີແປດໜ່ວຍພັກ, ມີສະມາຊິກພັກ 293 ສະຫາຍ, ຍິງ 135 ສະຫາຍ. ຜ່ານມາຄະນະພັກໄດ້ເອົາໃຈໃສ່ຄົ້ນຄວ້າ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກລັດ, ໂດຍສະເພາະແມ່ນມະຕິ 11 ຂອງພັກ, ມະຕິ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ເວົ້າລວມ, ເວົ້າສະເພາະແມ່ນມະຕິ 9 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ແລະ ຖືເປັນທີ່ສຳຄັນໃນການປັບປຸງກົງຈັກການຈັດຕັ້ງ ແລະ ຖັນແຖວພະນັກງານຄູອາຈານແຕ່ລະຂັ້ນ ລົງຮອດຂະແໜງການ, ສູນ, ໂຮງຮຽນ ໃຫ້ມີຄວາມໜັກແໜ້ນ, ມີຄວາມເຂັ້ມແຂງດ້ານການຈັດຕັ້ງ, ກະທັດຮັດ, ແຕ່ການເຮັດວຽກມີຄຸນນະພາບ, ມີປະສິດທິຜົນ, ດຳເນີນໄປຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ປະຕິບັດລະບອບປະຊຸມ, ດຳເນີນຊີວິດການເມືອງພາຍໃນພັກເປັນປົກກະຕິ. ໃນປັດຈຸບັນນະຄອນຫຼວງວຽງຈັນມີໂຮງຮຽນປະຖົມ 542 ແຫ່ງ, ທຽບໃສ່ປີ 2020 ເພີ່ມຂຶ້ນ 10 ແຫ່ງ, ມັດທະຍົມຕອນຕົ້ນມີ 94 ແຫ່ງ, ເພີ່ມຂຶ້ນ 13 ແຫ່ງ ແລະ ມັດທະຍົມຕອນປາຍ 111 ແຫ່ງ, ເພີ່ມຂຶ້ນ 13 ແຫ່ງ. ໃນໄລຍະຜ່ານມາສາມາດສ້າງໂຮງຮຽນຂຽວສະອາດ ແລະ ສິ່ງແວດລ້ອມໄດ້ 73 ແຫ່ງ, ໂຮງຮຽນຕົວແບບຄຸນນະພາບຊັ້ນປະຖົມໄດ້ 21 ແຫ່ງ, ສາມາດສ້າງນັກຮຽນເກັ່ງລະດັບຊາດຈຳນວນ 20 ນ້ອງ, ໄດ້ຊຸກຍູ້ໃຫ້ນັກຮຽນທີ່ຮຽນຈົບຊັ້ນມັດທະຍົມສຶກສາ ໄດ້ເຂົ້າຮຽນໃນລະດັບສາຍອາຊີວະສຶກສາ ແລະ ການສຶກສາຊັ້ນສູງໃນ 5 ປີຜ່ານມາ ມີເຖິງ 13,147 ຄົນ, ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການພັດທະນາວຽກງານກິລາກາຍະກຳ ເປັນຕົ້ນ ໄດ້ສ້າງຕັ້ງກອງທຶນກິລານະຄອນຫຼວງວຽງຈັນຂຶ້ນເປັນຄັ້ງທຳອິດ, ສຳເລັດການຝຶກອົບຮົມວິຊາພື້ນຖານປ້ອງກັນຕົວໃຫ້ນ້ອງນັກຮຽນຊັ້ນ ມ.5 ແລະ ມ.7 ໃນຈຳນວນນັກຮຽນ 58,545 ນ້ອງ, ຊຸກຍູ້ໃຫ້ຊາວນະຄອນຫຼວງວຽງຈັນ ຫັນມາອອກກຳລັງກາຍ ແລະ ຫຼິ້ນກິລາກາຍະກຳຫຼາຍຂຶ້ນ ຖ້າທຽບໃສ່ໃນໄລຍະຜ່ານມາ. ກອງປະຊຸມໄດ້ດຳເນີນການປ່ອນບັດເລືອກເອົາຄະນະພັກຮາກຖານຊຸດໃໝ່, ມີຜູ້ຮັບສະໝັກເລືອກຕັ້ງ 11 ສະຫາຍ, ເລືອກເອົາເກົ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາສະຫາຍ ນາງ ລີປາເອຍ ລີບົວປ້າວ ເປັນເລຂາຄະນະພັກຮາກຖານ, ສະຫາຍ ຂັນໄຊ ແສງສຸນີ ເປັນຮອງເລຂາຄະນະພັກຮາກຖານ ທັງເປັນປະທານກວດກາພັກ, ສະຫາຍ ລຳພັນ ອຸ່ນມະໂນ ແລະ ສະຫາຍ ສີສຸນທອນ ດຳລົງ ເປັນຮອງປະທານຄະນະກວດກາພັກ, ພ້ອມທັງປະກາດຜົນຂອງການປ່ອນບັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ຈຳນວນແປດສະຫາຍ ແລະ ຜູ້ແທນສຳຮອງໜຶ່ງສະຫາຍ. ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈເພື່ອຜັນຂະຫຍາຍການຈັດຕັ້ງປະຕິບັດໂຄງການຮ່ວມມືເພື່ອຊຸກຍູ້ສົ່ງເສີມການຮຽນການສອນເຕັກນິກວິຊາຊີບ ລະຫວ່າງໂຮງຮຽນເຕັກນິກວິຊາຊີບເວດສະພົງ ກະຊວງສຶກສາທິການ ແລະ ກິລາ ກັບບໍລິສັດ ລາວກາແລັກຊີ ອິນເວສເມັນ ໂຮນດິງ ກຣຸບ ຈຳກັດ ສປ ຈີນ. ພິທີເຊັນບົດບັນທຶກໄດ້ຈັດຂຶ້ນໃນວັນທີ 29 ມິຖຸນາ 2025 ໂດຍການຮ່ວມລົງນາມລະຫວ່າງທ່ານ ຄຳພຽງ ແກ້ວລັງສີ ຜູ້ອຳນວຍການໂຮງຮຽນເຕັກນິກວິຊາຊີບເວດສະພົງ ແລະ ທ່ານ ແຈງ ຈ້ານອີ້ ຜູ້ອຳນວຍການໃຫຍ່ບໍລິສັດ ລາວກາແລັກຊີ ອິນເວສເມັນ ໂຮນດິງ ກຣຸບ ມີພາກສ່ວນກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມເປັນພະຍານ. ການເຊັນບົດບັນທຶກໃນຄັ້ງນີ້ ເພື່ອຮ່ວມກັນຊຸກຍູ້, ສົ່ງເສີມ, ຕິດຕາມການຮຽນ, ການສອນວິຊາຊີບສ້ອມແປງ, ຄາດວ່າຈະເລີ່ມເປີດໃນສົກຮຽນ 2025 ຫາ 2026 ແນໃສ່ເຮັດໃຫ້ການສອນທິດສະດີຕິດພັນກັບພາກປະຕິບັດຕົວຈິງ, ຮຽນແບບຄວບຄູ່, ໂດຍຮຽນພາກທິດສະດີຢູ່ໂຮງຮຽນເຕັກນິກວິຊາຊີບເວດສະພົງ, ສ່ວນພາກປະຕິບັດຕົວຈິງ ແລະ ຝຶກງານ ແມ່ນຢູ່ກັບບໍລິສັດ ລາວກາແລັກຊີ ອິນເວສເມັນ ໂຮນດິງ ກຣຸບ ຈຳກັດ. ການຮ່ວມມືດັ່ງກ່າວ, ໂຮງຮຽນເຕັກນິກວິຊາຊີບເວດສະພົງ ຈະຂົນຂວາຍເອົານັກຮຽນ, ນັກສຶກສາ ມາຮຽນວິຊາຊີບ, ຈັດຕັ້ງການຮຽນການສອນພາກທິດສະດີ ແລະ ຈັດສົ່ງນັກສຶກສາລົງຝຶກງານຕາມຫຼັກສູດ ແລະ ຄວາມຮຽກຮ້ອງຕ້ອງການຂອງສັງຄົມ, ພ້ອມທັງສະໜອງເອກະສານ ແລະ ຄູສອນພາກປະຕິບັດຕົວຈິງ, ກຽມພ້ອມດ້ານຕ່າງໆໃນການຮັບເອົານັກຮຽນ, ນັກສຶກສາ, ຜູ້ຝຶກງານ ພາຍຫຼັງສຳເລັດການຮຽນທິດສະດີວິຊາທີ່ກ່ຽວຂ້ອງຕາມທີ່ໄດ້ດຳເນີນພາກປະຕິບັດຕົວຈິງ, ໂດຍຈະສົ່ງນັກສຶກສາລົງຝຶກງານຕາມທີ່ຮຽນຈົບໃນແຕ່ລະສາຂາ ຫຼື ລົງຝຶກງານຕອນຮຽນຈົບພາກທິດສະດີໃນແຕ່ລະພາກຮຽນ ຫຼື ສົກຮຽນ ແລະ ຈະປະຕິບັດແບບຄວບຄູ່ຂະໜານ, ໝາຍວ່າ ໃນທິດໜຶ່ງຮຽນທິດສະດີ 2 ວັນ ແລະ ລົງພາກປະຕິບັດຕົວຈິງຢູ່ບໍລິສັດ 4 ວັນ. ສຳລັບບໍລິສັດ ລາວກາແລັກຊີ ອິນເວສເມັນ ໂຮນດິງ ກຣຸບ ຈຳກັດ ຈະຮັບເອົານັກສຶກສາລົງຝຶກງານ, ພ້ອມຈະອຳນວຍຄວາມສະດວກທຸກຢ່າງໃນໄລຍະຝຶກງານຢູ່ກັບບໍລິສັດ, ພ້ອມທັງຈະຮັບເອົານັກຮຽນ, ນັກສຶກສາ ເມື່ອຮຽນຈົບຫຼັກສູດມາເປັນພະນັກງານຂອງບໍລິສັດ. ແລະ ໃນວັນດຽວກັນນັ້ນ ກໍໄດ້ມີພິທີເປີດສູນສ້ອມແປງລົດໃຫຍ່ອັນດັບໜຶ່ງຢ່າງເປັນທາງການຢູ່ບ້ານໜອງບຶກເໜືອ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ. ຈຸດປະສົງໃນການເປີດສູນແຫ່ງນີ້ ເພື່ອໃຫ້ຄົນລາວ ແລະ ຄົນຈີນມີທາງເລືອກໃນການສ້ອມແປງລົດໃຫຍ່ ແລະ ລົດຈັກ, ໂດຍມີຊ່າງທີ່ຊຳນານງານ, ມີປະສົບການຫຼາຍກວ່າ 20 ປີ ຈາກປະເທດຈີນ. ການບໍລິການແມ່ນບໍລິການຄົບວົງຈອນ. ຜູ້ແທນທີ່ເຂົ້າຮ່ວມໃນກອງປະຊຸມທ່ອງທ່ຽວປະເທດອະນຸພາກພື້ນແມ່ນ້ຳຂອງ ແມ່ນໄດ້ຮ່ວມກິດຈະກຳເວທີເສວະນາດ້ານການທ່ອງທ່ຽວປິ່ນອ້ອມສີ່ຫົວຂໍ້ ເຊັ່ນ ອາຫານເພື່ອການທ່ອງທ່ຽວ, ການທ່ອງທ່ຽວກະສິກຳ, ການທ່ອງທ່ຽວແບບອະນຸລັກ ແລະ ການທ່ອງທ່ຽວທາງມໍລະດົກ ແລະ ວັດທະນະທຳ ຢູ່ທີ່ສະຖານທີ່ຕົວຈິງ, ໂດຍ Living Land Farm ເປັນສະຖານທີ່ສາທິດການເຮັດນາປູກເຂົ້າແບບດັ້ງເດີມ ແລະ ໃຫ້ນັກທ່ອງທ່ຽວໄດ້ສຳຜັດກັບວິຖີການດຳລົງຊີວິດຂອງຊາວນາ. The MTF, Mekong Tourism Forum, again was a great success. To be in Laos is such an inspiring destination. ທ່ານ ວິນລຽມ ປະທານມູນນິທິຄີລີການທ່ອງທ່ຽວ ທີ່ມີບໍລິສັດທ່ອງທ່ຽວປະຈຳຢູ່ບັນດາປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ໄດ້ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ຕົນເອງມີຄວາມດີໃຈທີ່ໄດ້ມາເຂົ້າຮ່ວມກອງປະຊຸມຢູ່ນະຄອນຫຼວງພະບາງ ທີ່ເປັນມໍລະດົກໂລກ ແລະ ໄດ້ໄປທັດສະນາເບິ່ງສະຖານທີ່ທ່ອງທ່ຽວຢູ່ແຂວງຫຼວງພະບາງຫຼາຍແຫ່ງ ທີ່ເຈົ້າພາບຈັດຂຶ້ນມາ ເພື່ອໃຫ້ຜູ້ເຂົ້າຮ່ວມໄດ້ແລກປ່ຽນວຽກງານການທ່ອງທ່ຽວນຳກັນ. Well, today, I mean, we are at the beautiful ມື້ນີ້ໄດ້ມາທ່ອງທ່ຽວຕາດກວາງຊີ ຣີສອດສາຍນ້ຳຄານ Living Land Farm ທີ່ເປັນສະຖານທີ່ສາທິດການປູກເຂົ້າ, ເຊິ່ງຈະເຮັດໃຫ້ນັກທ່ອງທ່ຽວໄດ້ສຶກສາ ແລະ ຮູ້ຈັກຕົ້ນກຳເນີດການປູກເຂົ້າແບບດັ້ງເດີມ ແລະ ເມື່ອກັບໄປປະເທດ ຫຼື ບໍລິສັດ ກໍຈະຊ່ວຍໂຄສະນາດ້ານການທ່ອງທ່ຽວຢູ່ຫຼວງພະບາງຕື່ມ ເພື່ອໃຫ້ເປັນແຮງຊຸກຍູ້ໃຫ້ນັກທ່ອງທ່ຽວມາລາວ, ໂດຍສະເພາະກໍແມ່ນຢູ່ແຂວງຫຼວງພະບາງ. ໂດຍຜູ້ແທນທີ່ໄດ້ເຂົ້າຮ່ວມໃນກອງປະຊຸມທ່ອງທ່ຽວປະເທດອະນຸພາກພື້ນແມ່ນ້ຳຂອງ ໄດ້ຮ່ວມກິດຈະກຳເວທີເສວະນາດ້ານການທ່ອງທ່ຽວປິ່ນອ້ອມສີ່ຫົວຂໍ້ ເຊັ່ນ ອາຫານເພື່ອການທ່ອງທ່ຽວ, ການທ່ອງທ່ຽວກະສິກຳ, ການທ່ອງທ່ຽວແບບອະນຸລັກ ແລະ ການທ່ອງທ່ຽວທາງມໍລະດົກ ແລະ ວັດທະນະທຳ ຢູ່ສະຖານທີ່ຕົວຈິງ, ເພື່ອເປີດໂອກາດໃຫ້ຜູ້ເຂົ້າຮ່ວມໄດ້ປຶກສາຫາລືກັບຫົວຂໍ້ຕ່າງໆ ແລະ ສຳຜັດກັບກິດຈະກຳຕົວຈິງໃນແຕ່ລະຈຸດ, ພ້ອມທັງເປີດໂອກາດໃຫ້ຜູ້ເຂົ້າຮ່ວມໄດ້ຮຽນຮູ້ປະສົບການໃໝ່ໆ ຈາກການເຂົ້າຮ່ວມງານໃນຄັ້ງນີ້. ທ່ານ ລຸຍ ຈັນທະວົງ ຜູ້ຈັດການບໍລິສັດ Living Farm ໄດ້ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ Living Farm ສ້າງເປັນຟາມເພື່ອສາທິດການເຮັດນາແບບດັ້ງເດີມ, ໂດຍຜູ້ເຂົ້າຮ່ວມ ຫຼື ນັກທ່ອງທ່ຽວທີ່ສົນໃຈຢາກຮຽນຮູ້ການເຮັດນາ ໄດ້ຮັບຮູ້ຂັ້ນຕອນການໄຖນາ, ດຳນາ, ກ່ຽວເຂົ້າ, ຕຳເຂົ້າ, ຈັກສານ, ຕີເຫຼັກ ແລະ ອິ້ວອ້ອຍ ໃນຮູບແບບດັ້ງເດີມຂອງຊາວຫຼວງພະບາງ. ຮັກສາມູນເຊື້ອເລື່ອງການເຮັດນາດ້ວຍມືເນາະ, ປາສະຈາກເຄື່ອງຈັກວ່າຊັ້ນເນາະ. ໂຕນີ້ຄັນເຮົາບໍ່ຮັກສາມັນກໍຈະໝົດໄປ. ໂຕນີ້ແມ່ນສຳຄັນທີ່ສຸດເນາະ. ໜຶ່ງ ມັນຈະມີແຂກພາຍໃນ ແລະ ຕ່າງປະເທດ ທີ່ມາຢ້ຽມຢາມຟາມຂອງພວກເຮົາ ນັບມື້ນັບຫຼາຍຂຶ້ນເນາະ. ຊ່ວງໝາຍຄວາມວ່າມັນກະຖືວ່າເຕັມທຸກມື້. ສ່ວນຫຼາຍແມ່ນພວກທີ່ວ່າແຂກຕ່າງປະເທດ ເປັນຄົນຢູໂຣບເນາະ, ອາເມລິກາ, ການາດາຕ່າງໆ ຫຼືວ່າຝຣັ່ງເສດເນາະ ຫຼືວ່າເຢຍລະມັນ, ກະມີຫຼາຍປະເທດທີ່ມາຮຽນຮູ້ເນາະ ເລື່ອງການສາທິດການເຮັດນາຂອງພວກເຮົາ ວ່າຊາວນາ ກ່ອນຈະໄດ້ເຂົ້າມາກິນນີ້ ເຮົາຈະໃຊ້ເວລາດົນປານໃດ ແລະ ທຸກສ່ຳໃດກ່ອນຈະໄດ້ເຂົ້າມາກິນເຈົ້າ. ສຳລັບ Living Land Farm ໄດ້ມີຫຼາຍກິດຈະກຳ, ເຊິ່ງກິດຈະກຳທຸກຢ່າງເນັ້ນໃສ່ການເຮັດດ້ວຍມືເປັນຫຼັກ, ແນໃສ່ເຮັດໃຫ້ນັກທ່ອງທ່ຽວຮູ້ໄດ້ເຖິງວິຖີຊີວິດຂອງຊາວນາ, ຕົ້ນກຳເນີດຂອງເຂົ້າ ແລະ ສິ່ງທີ່ມີຄວາມຈຳເປັນໃນການດຳລົງຊີວິດທີ່ເພິ່ງພາທຳມະຊາດ. ໂດຍສະຖານທີ່ແຫ່ງນີ້ໄດ້ເປີດໃຫ້ບໍລິການນັບແຕ່ປີ 2008 ເປັນຕົ້ນມາ, ມີເນື້ອທີ່ 8 ເຮັກຕາ, ສາມາດສ້າງວຽກເຮັດງານທຳໃຫ້ປະຊາຊົນໃນເຂດໃກ້ຄຽງ. ສະເພາະປີ 2024 ໄດ້ຕ້ອນຮັບນັກທ່ອງທ່ຽວຫຼາຍກວ່າ 2,000 ຄົນ, ໃນມື້ໜຶ່ງສາມາດຮັບນັກທ່ອງທ່ຽວໄດ້ 80 ຄົນຕໍ່ມື້. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.